ຊື່ຈັ່ງໃດຜູ້ສາວເສື້ອຂາວນີ້? ຊື່ຝຣັ່ງ. ຝຣັ່ງ. ໂອ້ຍ ອ້າຍຄົນລາວເດ້ ອ້າຍບໍ່ແມ່ນຝຣັ່ງເດີ. ຊື່ຈັ່ງໃດ? ສຸກ. ສຸກ. ແມ່ນ. ຈົນບໍ່ຈື່ນີ້ ໂອ້ຍ ຜູ້ໜ້າຮັກເລີຍເດ້. ຊື່ພໍ່ ຈົນບໍ່ຈື່ ຮະ? ງາມ. ຍິ້ມຫວານໆແດ່ ຍິ້ມແດ່ ຍິ້ມແດ່. ຜູ້ສາວຢູ່ບ້ານໃດເນາະ ຜູ້ສາວ? ຮະ? ບ້ານພູໂຮມ. ບ້ານພູໂຮມ. ຊື່ຈັ່ງໃດ? ບອກຊື່ໃຫ້ FC ແດ່ ຊື່ຈັ່ງໃດ? ຮະ? ຊື່ກອນ. ຊື່ພອນ. ກອນ. ຊື່ກອນ. ໂອ້ ສາວກອນ. ມາທາງບ້ານໃດ? ຮະ? ມາທາງບ້ານໃດ? ບ້ານພູວິໄລ. ຜູ້ນີ້ເດ? ພູວິໄລຄືກັນ. ຂອບໃຈທາງອັນນີ້ເນາະ ແມ່ຄ້າເພິ່ນອຸດໜູນໃຫ້. ກິນເຫຼົ້າ ກິນເຫຼົ້າ ສອງຕົວມາໃຫ້ ໃຫ້ຟຣີ. ແມ່ຄ້າເພິ່ນໃຫ້ກິນເຫຼົ້າສອງ ມອບໃຫ້ເບົາສຸກີມາ. ຂອບໃຈທາງແມ່ຄ້າ. ໄປຖາມຜູ້ສາວ ເຫັນວ່າຜູ້ສາວສາມຄົນ. ໂອ້ຍ ມາອີກແລ້ວ ສາມຄົນເນາະ. ຈະຂອບໃຈເນາະ ສາມຄົນນະ ວ່າເພິ່ນມາຈາກບ້ານໃດເນາະ. ມື້ນີ້ກະໄດ້ມາຮ່ວມງານກິນດອງທາງເຂດຊົນນະບົດທາງບ້ານເຮົາອີກພີ່ນ້ອງເນາະ. ເປັນມື້ທີສາມທີ່ບ່າວຊີກະໄດ້ມາຮ່ວມງານດອງ ຫຼືວ່າງານກິນດອງເນາະພີ່ນ້ອງເນາະ. ໂດຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມ. ມື້ນີ້ເຮົາກະໄດ້ມາ ອັນນີ້ຜູກແຂນເຈົ້າບ່າວເຈົ້າສາວເນາະ. ວານນີ້ກະໄດ້ເຮັດຢູ່ເຮັດກິນຊ່ອຍອ້າຍລ້ຽງນະ. ມື້ຄືນນີ້ກະຖືກມື້ ອັນນີ້ ມື້ງານພາຂວັນເນາະ, ແຕ່ວ່າມື້ນີ້ກະຖືກຢູ່ມື້ຜູກແຂນ. ຕອນນີ້ກະກຳລັງໝໍພອນ ເພິ່ນກະກຳລັງອັນນີ້ສວດມົນຢູ່ ບໍ່ທັນໄດ້ຜູກພີ່ນ້ອງ. ກວ່າຊິໄດ້ຜູກກໍປະມານ 8-9 ໂມງ ຫຼືວ່າ 7-8 ໂມງນັ້ນແຫຼະເນາະ. ມື້ເຊົ້າກໍຍັງໄດ້ໄປຕໍ່ນະ ມື້ເຊົ້ານີ້ໄປຊ່ວຍອັນນີ້ຈັດໂຕະຈັດຕັ່ງເນາະ, ຈັດໂຕະຈັດຕັ່ງ ແລ້ວກໍໄດ້ເສີບອາຫານ ແລ້ວກໍມື້ນີ້ກໍຊິໄປຜູກແຂນເຈົ້າບ່າວເຈົ້າສາວພີ່ນ້ອງເນາະ. ມີແຕ່ວ່າເຮົາຕິດຕາມຮັບຊົມເບິ່ງນຳກັນເນາະ ວ່າງານນີ້ກະມີຄົນມາຫຼາຍຫຼືບໍ່ເນາະ, ມັນຊິຄຶກຄື້ນຫຼືບໍ່ເນາະ. ຊິອັນນີ້ອັບເດດຕາມຫາຜູ້ສາວເດີພີ່ນ້ອງ. ບໍ່ ມີ ໂອ້ ສາວທີ່ກຳລັງແຕ່ງໂຕຢູ່ ເຈົ້າບ່າວເຈົ້າສາວເພິ່ນຊິມາຮ່ວມ ອັນນີ້ກິນດອງ ຫຼືວ່າມາຜູກແຂນມື້ນີ້. ອ້າຍກອກນາ. ໂອ້ ຊຸດກະຊຸດດຽວກັນເລີຍເນາະ ສີນີ້ເນາະ. ຊິໄປຜູກແຂນມື້ນີ້ພີ່ນ້ອງເອີຍ ຜູກແຂນເຈົ້າບ່າວເຈົ້າສາວ ຜູກແຂນເຈົ້າບ່າວເຈົ້າສາວເນາະ. ນີ້ ຄົນກໍມາຜູກແຂນຫຼາຍຢູ່ນີ້ ມາຜູກແຂນເຈົ້າບ່າວເຈົ້າສາວເນາະ. ຄົນມາຈົນວ່າເຕັມ ຫຼາຍໆຢູ່ ມາຜູກແຂນ. ອໍ ໂທ້ ຫຼາຍໆຢູ່. ຈົນວ່າເຕັມເລີຍ. ເຈົ້າຜູກແຂນແລ້ວມັນຍັງບໍ່? ເຈົ້າຜູກແລ້ວບໍ່? ຍັງ ຍັງບໍ່? ຍັງຫຼາຍຢູ່. ເຂົາຜູກແຕ່ເຊົ້າເດ້ເນາະ. 8 ໂມງ. ແຕ່ 8 ໂມງເລີຍ. ໂອ້ ອັນນີ້ 9 ໂມງແລ້ວ. ທີມງານເຮົາ ທີມງານເຮົາເສີບອຸປະກອນນີ້ພີ່ນ້ອງ. ເຊີນ ເຊີນ ເຊີນປະຈຳທີ່ເດີ ປະຈຳທີ່ພີ່ນ້ອງ ສອງຄຳສອງພາຍ. ເນາະ ຜູ້ໃດທີ່ຊິມາ ນີ້ໆໆ ຈະໄດ້ ລູກ ຈະໄດ້ທີມງານເຮົານີ້ ທີ່ມາສະແດງຍິນດີ ເຊີນກ່ອນ ລູກຫຼານເນາະ ເອົາເຊີນຈັດຂຶ້ນມາທາງຫຼັງເລີຍ ໃຫ້ມັນເຕັມທາງຫຼັງເລີຍ ຍ້າຍຂຶ້ນມາທາງໜ້າ ເພື່ອໃຫ້ມັນສະດວກໃນການຈັດສັນເນາະ ພວກມາຢູ່ ເປັນລະບຽບຮຽບຮ້ອຍເນາະ. ທາງມື້ນີ້ກໍຖືກອັນນີ້ ທີ່ເຂົ້າມາແລ້ວ ເຊີນເຊັ່ນດຽວກັນເນາະ ເຈົ້າໜ້າທີ່ ເນາະ ທີມງານເຮົາມື້ນີ້ ທາງດ້ານໜ້າຂອງເຮົາເນາະ ແລະ ຂໍປະກາດປະຊາສຳພັນອີກຕື່ມເນາະ ບັນດາຄະນະກຳມະການຕ່າງໆ ຂອງເຮົາທີ່ໄດ້ແຕ່ງຕັ້ງໃນຄືນນີ້ເນາະ ເຮັດວຽກຕາມໜ້າທີ່ຂອງຕົນເນາະ ກະເຊັກບັນດາອ້າຍນ້ອງເນາະ. ຄົນນີ້ກໍກຳລັງພວມມາຢູ່ ເບິ່ງຄວາມ ແຕ່ວ່າມາບໍ່ ຈົບງາມຂອງເຮົາຫັ້ນເນາະ ໂດຍສະເພາະແມ່ນໃນມື້ນີ້ກໍແມ່ນ ວົງນີ້ກໍແມ່ນວົງມາຈາກເມືອງເກົ່າ ຫຼືວ່າເມືອງໄຊເສດຖາ ພີ່ນ້ອງເນາະ ເປັນວົງໃຫຍ່ເລີຍ. ໂດຍສະເພາະກໍເປັນທາງອັນພໍ່ແມ່ເນາະ ເຈົ້າລຸງປ້ານ້າອາວ ເຈົ້າຂອງວົງການສອງຄຳສອງຝ່າຍເນາະ ໃຫ້ກຽດຂຶ້ນມາເນາະ ອະນຸຍາດຕາງໜ້າໃຫ້ກຽດຂຶ້ນໃຫ້ຄຳໂອວາດເນາະ ເຈົ້າ ເອົາທາງໃດເນາະນີ້ ໂອ້ຍ ໃຫຍ່ອຸດົມກະຄືກັນເດ້ ເຈົ້າພາບເຮືອນໃຫຍ່ອຸດົມເຮົາເນາະ ທັງອ້າຍເຫີນ ອັນເສຍໃຫຍ່ ໃຫຍ່ອຸດົມ ໂອ້ ດີໃຈເນາະ ສອງ ສີ່ ສອງ ສີ່ ຫ້າ ເນາະ ຄືຊິພໍດີເນາະ ອ້າຍບິນເອີຍ ອັນກຳມະການທາງບ້ານເນາະ ອັນນາຍບ້ານເນາະ ໃຫ້ກຽດ ໃຫ້ຂຶ້ນຄຳໂອວາດເນື່ອງໃນໂອກາດງານລູກງານຫຼານ ເພິ່ນກຽມພ້ອມແລ້ວບໍ່ ອັນລາຍການເພິ່ນ ໄອ້ມັກ ຜູ້ໃດຊິ ໂອ້ເດ້ ເຈົ້າມາແລ້ວເນາະ ແມ່ນບໍ່? ເອົາ ບອກໃຫ້ລຸງໃຫຍ່ນະບັດນີ້ ອວຍພອນເນື່ອງໃນໂອກາດລູກຫຼານສ້າງຄອບຄົວກັນໃໝ່ ໃຫ້ຄຳໂອວາດໜ້ອຍໜຶ່ງເນາະ ແມ່ນບໍ່? ບໍ່ແມ່ນບໍ່? ມາ ໃຫ້ ຂໍສຽງຕົບມືແຮງໆ ອີກເທື່ອ ຈ້າ. ເນາະ ຂໍອະນຸຍາດເນາະ ແລະ ຂ້າພະເຈົ້າເປັນຕາງໜ້າເຈົ້າພາບທັງສອງຝ່າຍເນາະ ຈະຂໍຂຶ້ນຜ່ານບົດໄຂພິທີງານໃນມື້ນີ້ເນາະ. ກ່ອນອື່ນຮຽນບັນດາທ່ານອຳນາດການປົກຄອງ ເຖົ້າແກ່ແນວໂຮມທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານແຂກ ທ່ານຍິງ ແລະ ທ່ານຊາຍທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຂໍສະແດງຄວາມນັບຖືຮັກແພງບັນດາພີ່ນ້ອງທັງສອງຝ່າຍ ຕະຫຼອດຮອດໝູ່ເພື່ອນຂອງຄູ່ບ່າວສາວ ທີ່ມາຮ່ວມງານໃນວັນນີ້. ຂ້າພະເຈົ້າຮູ້ສຶກພາກພູມໃຈ ແລະ ປີຕິຍິນດີຕ້ອນຮັບ. ເມື່ອທ່ານທັງສອງໝາຍຄວາມເປັນຄູ່ກັນແລ້ວ ໄດ້ເປັນຜົວເປັນເມຍແທ້ ແຕ່ງແລ້ວກໍຄົງສຸກສັນ ຫວັງບໍ່ຊິເຫັນໃຈໄວ້ອົງດຽວກັນ. ແລ້ວເດີຫຼານເດີ. ຢ້ານກ້ອງເພິ່ນຖ່າຍນຳບໍ່ທັນ. ເອົາ ນັບໜຶ່ງເຖິງສາມກັນແລ້ວກັນ. ເອົາ ໜຶ່ງ ສອງ ສາມ. ເຈົ້າ ເຈົ້າ ເຫັນບໍ່? ບໍ່ເຫັນ ບໍ່ເຫັນ ບໍ່ທັນຄັກປານໃດ. ສຳລັບຄວາມໂສດເດີບັດນີ້. ເອົາໄວ້ລະ ເອົາໄວ້ ກຳໄລຊີວິດກໍແມ່ນ ຈັບກ່ອນ ຄັກມື້ແລງແນ່ນອນລະບັດນີ້. ອັນດັບໜຶ່ງ ສອງ ສາມ ເອົາໄວ້ ເອົາ ໜຶ່ງ ສອງ ສາມ. ລຽບຮ້ອຍ. ຄັນຍັງບໍ່ທັນໄດ້ແມ່ນມືກ້ອງ ໜ້ອຍດຽວ ໜ້ອຍດຽວ. ຂໍສຽງຕົບມື. ເຈົ້າ ແລ້ວເຈົ້າສາວກໍເຊັ່ນກັນ. ໂອ້ຍ ບໍ່ໄດ້ ມີແຕ່ເຈົ້າບ່າວເພິ່ນວ່າ. ເຈົ້າສາວກໍຢາກຄືກັນ ຫອມນີ້ເພິ່ນວ່າ ເຫິງແລ້ວບໍ່ໄດ້ຫອມເລີຍ ໄດ້ຄູ່ຄອງ. ເອົ້າ ມີຜູ້ດູແລຮັກສາແລ້ວ ບັດບໍ່ຢ້ານເພິ່ນວ່າ ສະບາຍເນາະ. ຊິຮັກຜົວຮັກດຽວໃຈດຽວ ຊິບໍ່ນອກໃຈຜົວ. ເຈົ້າ ຊິຢູ່ນຳກັນຕະຫຼອດໄປ ຈົນຟ້າສະຫຼາຍເຖົ້າແກ່ສະຫຼາຍ ມີລູກແຕ່ບ້ານເປັນຫຼານແຕ່ເມືອງ ມອບໃຫ້ທັງເຈົ້າສາວເພິ່ນຫອມແກ້ມເຈົ້າບ່າວອີກເທື່ອໜຶ່ງ. ເອົາເດີ ຊິໂຈໂຈແດ່ ຊິໂຈໂຈແດ່. ເຈົ້າສູງຫຼາຍ. ສອງ ສາມ ຈັ່ງຊີ້ຈັ່ງແມ່ນບາດດຽວ. ຂໍສຽງຕົບມື. ເອົາ ຂອບໃຈນຳ ຂອບຄວາມໃຫ້ນ້ອງ ອວຍພອນໃຫ້ທັງນ້ອງສາວ ແລະກໍນ້ອງຊາຍ ຂໍໃຫ້ມີຄວາມສຸກ ເຟສຮັກແພງກັນ ຍືນໆນານໆ ກັນແລ້ວກັນເນາະ. ເຈົ້າເປັນຜົວຮັກເມຍ ຄອບຄົວເຊັ່ນກັນເນາະ. ທາງອ້າຍໃຫຍ່ຂ້ອຍ ຜູ້ຂາວໆນີ້ ໜວດກໍຂາວ ຜົມກໍຂາວ ໝາກລວຍ ເງິນຫຼາຍ. ໂອ້ຍ ຕາເຫັນໃຈນຳອາຍຸເພິ່ນ ບໍ່ແມ່ນຢາກເຖົ້າດອກພີ່ນ້ອງ ຜົມເຖົ້າຊື່ໆ. ກະຖືວ່າມອບໃຫ້ທາງເຈົ້າພາບໃຫ້ມີເງິນນຳລາວເນາະ. ອະນຸຍາດຂໍຮຽນເຊີນທາງຄອບຄົວຂອງທ່ານຄຳມິນ ໄຊນະຄອນ ເຈົ້າຄອບຄົວທ່ານນອນຈັນ ໄຊຍະສິດ ຄອບຄົວທ່ານບຸນຈັນ ແສງລັງສີ ເຈົ້າ ຄອບຄົວຂອງທ່ານວົງວິໄລ ຕຸ້ມປັນຍາ ຄອບຄົວທ່ານບຸນລຸງ ຮຽນຄຳໃສເນາະ ໃຫ້ກຽດຂໍເຊີນເນາະ. ຮູ້ສຶກວ່າເປັນເຈົ້າພາບໃຫ້ຍິງລະອອກມາເບິດເລີຍ. ສຽງໄມບໍ່ດີ ເອົາຈັ່ງຊັ້ນເອົາເພິ່ນມາສະບາຍກວ່າ. ກ້ອງໜ້າໄດ້ ກ້ອງໜ້າໃຊ້ບໍ່ໄດ້ ມັນຖືກນ້ຳເດ້. ອັນມາແລ້ວເນາະ ເຈົ້າພາບທ່ານຄຳມິນ ໄຊນະຄອນ ເນາະ ຂ້າທາງພັນລະຍານາງເມຍເພິ່ນກໍໄດ້ ໃສ່ລະເອື້ອຍໃຫຍ່ເພິ່ນຢູ່ໃນຮັບແຂກ. ໂອ້ຍ ເຈົ້າບໍ່ທຳມະດາ ຍາດທາງພີ່ທາງນ້ອງເພິ່ນບໍ່ອີ່ມບໍ່ເຕັມ ຕັ້ງໂຕະນັ້ນແລ້ວ ອັດຍົກຈອກໂຕະນີ້ແລ້ວ. ເຊີນເຈົ້າພາບທ່ານນອນຈັນ ໄຊຍະສິດ ເນາະ ທ່ານບຸນຈັນ ແສງລັງສີ ເຈົ້າທ່ານວົງວິໄລ ຕຸ້ມປັນຍາ ທ່ານບຸນຍົງ ຮຽນຄຳໃສ ເຈົ້າ ພາທ່ານດ້ວຍກັນເນາະ ໃຫ້ກຽດຂໍເຊີນ ຂໍເຊີນ. ມາທາງບ້ານໄດ້ ມາທາງບ້ານໄດ້ ມາທາງບ້ານໄດ້. ຜູ້ນີ້ເດ້ ຊື່ຈັ່ງໃດ? ວົງວິໄລ. ຊື່ຈັ່ງໃດ? ຈັນສະໝອນ. ຈັນສະໝອນ. ໂອ້ ມາຈາກບ້ານວົງວິໄລນີ້ສອງຄົນບໍ່? ບໍ່ມີທີມງານບໍ່? ບໍ່ມີທີມງານມາພ້ອມບໍ່? ບໍ່ມີທີມງານບໍ່? ເຈົ້າ ຍັງອີກ ຮະ? ສອງຄົນ. ອັນນັ້ນ ອັນນີ້ລຸງໃຫຍ່ວັນຈັນເດີ. ສາວລາວເນາະ ມາຈາກບ້ານວົງວິໄລເນາະ ມາຈາກບ້ານວົງວິໄລເນາະ. ໂອ້ ເສີບເບຍໃຫ້ກິນນະເດີ. ເອີຍ ເຢັນເບຍໃຫ້ອ້າຍນະເດີ ວ່າຊະ. ຮະ? ໂອ້ຍ ຜູ້ບ່າວ ຜູ້ບ່າວລູກຕິດ. ເນາະ ສາວລາວ. ຜູ້ນີ້ເດ້ ຜູ້ນີ້ເດ້ ມາຈາກບ້ານໃດຜູ້ນີ້? ບ້ານດຽວກັນບໍ່? ບ້ານດຽວກັນ. ມາຈາກວົງວິໄລເນາະ ສາວສອງຄົນ. ໂອ້ຍ ມາເຢັນນ້ຳກ້ອນບາງຢ່າງນີ້. ໂຕນັ້ນກໍຢາກໄດ້ຜູ້ສາວເຢັນເບຍ. ບ່າວສີກໍຫາໃຫ້ຢູ່ຕອນນີ້ເນາະ ບໍ່ຮູ້ວ່າຊິໄດ້ຜູ້ສາວຫຼືບໍ່ໄດ້ນີ້. ໂຕນັ້ນນະ ຄອບຄົວເຈົ້າພາບຝ່າຍຍິງ ໃຫ້ກຽດ ເພິ່ນຢາກໄດ້ຜູ້ສາວເຢັນເບຍໃຫ້ນີ້ ຈັກຊິຊອກຫາແຖວໃດລະພີ່ນ້ອງເອີຍ ບໍ່ຈັກຊິຊອກຫານີ້ ເຈົ້າພາບເພິ່ນ ເນາະ. ຫາຜູ້ສາວເຢັນເບຍ. ເອົາ ເຊີນທັງຄອບຄົວຂອງທ່ານຄຳດີ ຄອບຄົວທ່ານອານ ຄອບຄົວທ່ານບຸນເຫີນ ຄອບຄົວນາງສາວນາລີເນາະ ໃຫ້ກຽດທັງລຸງໃຫຍ່ສົມຈິດ ເອົາ ບົວຄຳ ເຈົ້າ ໃຫ້ກຽດທັງນາງສາວ ເອົາເປັນທັງຄອບຄົວເຈົ້າພາບເນາະ. ແມ່ນແຫຼະ ຕອນນີ້ກໍກຳລັງຊອກຫາຢູ່ ເພາະວ່າໂຕນັ້ນຢາກໄດ້ຜູ້ສາວເຢັນເບຍພ້ອມເດ້. ເດ້ ເຈົ້າ ເຈົ້າ ເອົາທາງອັນຄອບຄົວ ຜູ້ບ່າວຊຸດຂາວ ຄອບຄົວອັນລຸງໃຫຍ່ນວນຈັນເນາະ. ຢາກໄດ້ຜູ້ສາວຈະໄດ້ຫາໃຫ້ເດີ. ເດ້ ເພິ່ນເບິ່ງແລ້ວ ເນາະ ຢາກໄດ້ຜູ້ສາວເພິ່ນວ່າ. ເຊີນ ຜູ້ໜຶ່ງເນາະ ໃຫ້ກຽດ ໂອເຄ ເຈົ້າ ເປັນກຽດ ໂອເຄ ໂອເຄ ດຽວຊິຫາໃຫ້ ຊິສົງໄສສອງເວງເດີລະ. ມອບໝາຍໃຫ້ທາງເຈົ້າພາບຝ່າຍຊາຍເພິ່ນ ທາງນັ້ນຢາກໄດ້ຜູ້ສາວເຢັນເບຍໃຫ້ພ້ອມ. ໄອ້ເຮີດນີ້ກໍບໍ່ມີຄົບຄົວນີ້ ມານຳບໍ່ໄດ້ຄືເກົ່າ ບໍ່ມີໃຜ. ສາວວີເອັນນີ້ຊິເຢັນເບຍໃຫ້ຢູ່ບໍ່ນໍນີ້ ສາວວີເອັນນີ້. ບໍ່ມີຄອບຄົວສາມ ອາຍກ້ອງແລ້ວເດ້. ແມ່ນບໍ່? ເອົາເປັນນາງອັນນາງສາວ ໃຫ້ແລ້ວເດີ. ເດ້ ຜູ້ສາວເຢັນເບຍເດ້ ສາວພໍ່ ເຈົ້າ ລຸງໃຫຍ່ ຄຳພຽນ ພ້ອມຄອບຄົວ. ຜູ້ທີສາມ ທ່ານບຸນຈັນເນາະ ພ້ອມຄອບຄົວ. ແນະນຳຊື່ນະ ຊື່ພ້ອມເດີ. ຜູ້ທີສີ່ ທ່ານທິດສະຫວັນ ພ້ອມຄອບຄົວ. ຂໍເຊີນ ຂໍເຊີນ. ອັນນີ້ເດ້ ດອງ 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 ໃສລະຜູ້ບ່າວຢູ່ນີ້ ໄປໃສລະ? ແມ່ນບໍ່? ໄປເວົ້າແລ້ວ. ໂອ້ຍ ເຈົ້າ ມີບໍ່ຜູ້ບ່າວຢູ່ນີ້? ມີ ມີເນາະ ມີຢູ່. ໂອ້ ຄິດວ່າຍັງ ຄິດວ່າຍັງຄືເກົ່າ. ເຢັນເບຍໃຫ້ເດີນ້ອງເດີ. ດີໃຈພິເສດເນາະ. ເຢັນເບຍໃຫ້ຜູ້ບ່າວໄດ້. ທ່ານ ວັນໄຊ ທ່ານພະນັກງານບຳນານ ໃຫ້ກຽດ ຈອກບໍ່ພໍ ທ່ານຄຳພຽນ ເຈົ້າພະນັກງານ ຈອກບໍ່ພໍ ໂອເຄ ດຽວຊິຫາໃຫ້. ໃຈເນາະ ກໍຖືວ່າໂຕນີ້ເປັນຂອງຂວັນນ້ຳໃຈຂອງໝາກກອງແພງເຈົ້າ ເປັນພິເສດນ້ຳຈິດນ້ຳໃຈເຊື່ອໄດ້ ທາງອັນພີ່ນ້ອງເມືອງພູເພິ່ນບໍ່ແຫ້ງແລ້ງ ໂດຍສະເພາະນ້ຳໃຈ ບ້ານພູເພິ່ນບໍ່ເຄີຍແລ້ງພີ່ນ້ອງ ຄັນຖ້ວມກໍຖ້ວມຢ່າງດຽວ. ພີ່ນ້ອງເພິ່ນກິນໄວໆ ເມົາໆ ເມົາມ່ວນ. ເປັນຮອບໃຫ້ທາງທ່ານບຸນແຫວງ ແລະຄອບຄົວທ່ານບຸນພຽງ ພ້ອມຄອບຄົວ ທ່ານອິນ ພ້ອມຄອບຄົວທ່ານບຸນເໜືອງ ເຈົ້າ ພ້ອມຄອບຄົວທ່ານທອງວັນ ພ້ອມຄອບຄົວທ່ານວັນດີ ພ້ອມຄອບຄົວທ່ານພຸດ ພ້ອມຄອບຄົວ ໃຫ້ກຽດເນາະ ຂໍເຊີນ ຂໍເຊີນ ທາງເຈົ້າຂອງນ້ຳໃຈເພິ່ນໄດ້ກິນແລ້ວ ກໍຂໍເຊີນໃຫ້ກຽດລະ ອັນຢາຍທ້າຍສຸດ ສຸດທ້າຍເພິ່ນເດ້ ທາງນັ້ນຢືນເຫິງເຕີບເລີຍ ບໍ່ສົງໄສບໍ່ມີດຽວ ມີແຕ່ວ່າບໍ່ເຂົ້າເດີ ເອີ້ນເມຍມາຢ່າງດຽວ. ເບິ່ງກ້ອງແດ່ຜູ້ສາວເອີຍ. ຜູ້ສາວຢູ່ບ້ານໃດເນາະ ຜູ້ສາວ? ຮະ? ບ້ານພູໂຮມ ບ້ານພູໂຮມ. ຊື່ຈັ່ງໃດ? ຊື່ຈັ່ງໃດ? ອັນນີ້ບໍ່ບອກຊື່ເດີ. ບອກຊື່ໃຫ້ FC ແດ່ ຊື່ຈັ່ງໃດ? ຮະ? ຊື່ກອນ ຊື່ພອນ ກອນ ຊື່ກອນ. ໂອ້ ສາວກອນ ສາວກອນ ສາວພູໂຮມເດີນີ້. ໃສ່ເດີ ເມື່ອນັ້ນດຽວຂ້ອຍຍ້າຍເມຍເດ້ ເພິ່ນຊິພອນ ສາວຫຼາຍດອກ. ຈັດເປັນກຽດໃຫ້ທາງທ່ານຄຳຍາ ພ້ອມຄອບຄົວ ພັດທະວົງ ພ້ອມຄອບຄົວ ເຈົ້າບຸນວັນ ພ້ອມຄອບ ມີເມຍ ເມຍບໍ່ມາ ຕອນເມຍໄດ້ມີໃໝ່ມາອີກແລ້ວ. ຊິກະຊິອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມເນາະ. ໄປຖາມຜູ້ສາວ ເຫັນວ່າຜູ້ສາວສາມຄົນ. ໂອ້ຍ ມາອີກແລ້ວ ສາມຄົນພີ່ນ້ອງ. ຈະຂອບໃຈເນາະ ສາມຄົນເນາະ ວ່າເພິ່ນມາຈາກບ້ານໃດເນາະ. ດຽວເຮົາໄປຕິດຕາມຮັບຊົມເບິ່ງນຳກັນ. ຈັບຄວາມດີແມ່ ມືກ້ອງ ແນ່ໜ້ອຍ ໜ້ອຍແນ່ ໃຫ້ກຽດເຈົ້າ ຮັກສາຂ້ອຍ ເອົາໄປກຽດ ແລ້ວກະ ຊື່ຈັ່ງໃດຜູ້ສາວເສື້ອຂາວນີ້? ຊື່ຝຣັ່ງ ຝຣັ່ງ. ໂອ້ຍ ອ້າຍຄົນລາວເດ້ ອ້າຍບໍ່ແມ່ນຝຣັ່ງເດີ. ອັນນີ້ສາວຝຣັ່ງເນາະ. ຜູ້ນີ້ເດ ຜູ້ນີ້ເດ ຊື່ຈັ່ງໃດ? ສຸກ ສຸກ. ມາແຕ່ບ້ານໃດ? ວົງສຳພັນ ວົງສຳພັນ. ຖາມຫຼາຍເທື່ອແລ້ວໄດ໋. ເອົາ ເອົາແລ້ວ ດຽວກ່ອນ ສາວພອງນີ້ ເອີຍ ຈົນບໍ່ຈື່ໄດ້ເລີຍ. ປ່ຽນຊຸດເລີຍໆນີ້ ຈົນບໍ່ຈື່ນີ້. ໂອ້ຍ ຜູ້ໜ້າຮັກເລີຍເດ້. ຊື່ພອງ ຈົນບໍ່ຈື່. ຮະ? ງາມໂພດ ເຈົ້າບໍ່ໃຫ້ດັກ ງາມໂພດ ອ້າຍຈົນບໍ່ຈື່. ຈັກໜ້ອຍລະ ຈັດໃຫ້ເນາະ. ເອົາ ຄົບຄະນະ ຜູ້ນີ້ເດ້ ຊື່ຈັ່ງໃດຜູ້ນີ້? ສາວຕະກຽງນ້ອຍ ພ້ອມດ້ວຍສາວບົວພາ. ຊື່ພອນ ໃສ່ລະເອື້ອຍຂ້ອຍ. ຮະ? ເອື້ອຍ ເອື້ອຍ ມາ ມາ ເອື້ອຍ ອີຫຍັງ? ໃຫ້ອ້າຍຮ້ອງເພງ ເອື້ອຍພອນຄຳດອກ. ໂອ້ຍ ພຸດ ມາຈາກບ້ານໃດ? ບ້ານວົງສຳພັນ ບ້ານວົງສຳພັນ. ເອົາໄປ ຮະ? ຈັ່ງໃດ? ເອົ້າ ເຮີ້ຍ ເຢັນເບຍໃຫ້ຜູ້ສາວແດ່ຕິ. ອັນນີ້ມາຈາກຝຣັ່ງເດີນີ້ ຊື່ຝຣັ່ງເນາະ. ສາວເສື້ອຂາວມາຈາກຝຣັ່ງ. ເສື້ອຂາວມີສອງຄົນ. ຍິ້ມຫວານໆແດ່ ຍິ້ມຫວານໆແດ່ ຍິ້ມຫວານໆແດ່. ໂອ້ ຍິ້ມຫວານໆແດ່ ຍິ້ມແດ່ ຍິ້ມແດ່. ຍິ້ມແດ່ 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 ຍິ້ມແດ່. ຮະ ອັນນີ້ຜູ້ສາວ 15 ປີ ຜູ້ນີ້ 17 ປີເນາະ. ຜູ້ນີ້ເດ ຈັກປີ? 15 15. ຜູ້ນີ້ເດ ຈັກປີ? 16. ຜູ້ບ່າວ ຜູ້ບ່າວນີ້ 27 ປີ. ມາບໍ່? ເອົາໃຫ້ກຽດ ແຕ່ລະທີລາຄົນໃສ ສະບາຍດີ. ນີ້ໝູ່ນ້ອງເອງ. ໂອເຄ ໄປນຳອ້າຍມັນບໍ່ແມ່ນຫຍັງດອກ ຈັກມາມັນເຮຍ. ສະບາຍດີບ່າວ. ເອົາ ກຳລັງໄດ້ 30 ພັນ ເບິ່ງກ້ອງ ເບິ່ງກ້ອງ. ສະບາຍດີ ສະບາຍດີ. ມາຈາກບ້ານໃດນີ້? ໃສລະ ອັນບໍ່ມີເມຍບໍ່ເອີ້ນເມຍມາເດ້ ເປັນຫຍັງ? ບ້ານໃດ? ອີຫ່າເມຍນີ້ ຮະ ເອົາໄປອິນເດຍ. ບ້ານວົງສຳພັນ. ຜູ້ນີ້ເດ? ອາຈານເອີຍ ໃສລະ ວົງສຳພັນ. ຜູ້ນັ້ນເດ? ວົງສຳພັນ. ຜູ້ນີ້ເດ? ວ່າແລ້ວ ໂອ້ ຜູ້ນັ້ນເດ? ເບິ່ງແລ້ວ ແມ່ໃຫຍ່ ວົງສຳພັນເບິດ. ໄດ້ ຜູ້ນີ້ເດ? ຜູ້ນີ້ເດ? ບ້ານກັບວົງສົມພູເພິ່ນຢູ່ໃສ? ຜູ້ນີ້ເດ? ຮະ ມາ ຢາກໃຫ້ອາຈານ ມາຈາກບ້ານໃດ? ນ້ອງ ບ້ານກາງ ບ້ານກາງ ບ້ານກາງເນາະ. ເຫັນວ່າຈຸນັ້ນມີຜູ້ສາວສາມຄົນ ກໍເລີຍວ່າຊິມາອັບເດດ ມາຖາມຜູ້ສາວເນາະ ບໍ່ເຫັນເພິ່ນມາເນາະ. ເອົາ ແຊບໆ 14 ກຸມພາ ພໍ່ອາເທີ ແຊບໆ ໃຫ້ຄັບ ສຽງພີ ເສຍສົມຈິດເພິ່ນບຸດສະເດ. ຂອບໃຈທາງອັນນີ້ເນາະ ແມ່ຄ້າເພິ່ນອຸດໜູນໃຫ້ ຂີ້ເຫຼົ້າ ຂີ້ເຫຼົ້າ ສອງຖົງມາໃຫ້ ໃຫ້ຟຣີ. ແມ່ຄ້າເພິ່ນໃຫ້ຂີ້ເຫຼົ້າສອງ ມອບໃຫ້ເບົາສຸກີມາ. ຂອບໃຈທາງແມ່ຄ້າ ໃຫ້ເພິ່ນໄປ ຢ່າ ໄດ້ມາແວ່ ມາແວ່ ມາຊື້ຢູ່ນີ້ກໍໄດ້ເດີ. ພີ່ຂໍຝາກໃຫ້ເຈົ້າ ພີ່ຂໍຝາກໃຫ້ເຈົ້າ ຕາເດີບັດຍັງໄກ ເບິດອາໄລ ໃຫ້ນັກບວດ ພີ່ນ້ອງຜູ້ສາວແຕ່ລະຄົນເນາະ. ຜູ້ສາວ ຜູ້ສາວທາງບ້ານພູໂຮມ ອັນນີ້ແມ່ນມາຈາກບ້ານວົງສຳພັນ. ພາເພດບໍ່? ພາເພດບໍ່? ຍັງສຸກີບໍ່? ພາເພດບໍ່? ມາຄືແຫຼະ ຢ່າຊິນັບຢູ່ຫັ້ນຈະດອກ ເອົາຊິມາ. ລູກຫຼານສາວ ໂອເຄ ນັ້ນແຫຼະ. ມີແຕ່ຜູ້ງາມ ເງິນກະຫຼາຍ ໃຫ້ໂຮມແພັກເກັບກະເປົາ. ໃຫ້ນ້ອງຊາຍລາວເນາະ ສະເພາະຖ່າຍຮູບນີ້ 20 ພັນເດີ. ໃສ່ແລ້ວເບຍ ມື້ແລງຢ່າງຊິປະເປັນເຂົ້າເຢັນ. ອ້າວ ໃສ່ແລ້ວ ນ້ອງສາວເຈົ້າຂອງ ມາກັບສາວຝຣັ່ງເນາະ. ສາວຝຣັ່ງຈັກປີລະ? ສະເໜີແຕ່ບຸນຈາກເນາະ. ຂອບໃຈບຸນເສຍສາຍສອດເສຍຄັບ. ງານແຕ່ງຄົນໃຫ້ທັງເຈົ້າບ່າວເຈົ້າສາວເພິ່ນຢູ່ໃສລະ? ໃສລະ ເຈົ້າສາວຢູ່ໃສ? ເຈົ້າສາວມາແດ່. ເຈົ້າສາວຫາຍ. ສາວ ເຈົ້າສາວຢູ່ໃສເນາະ? ເມົາ ເຫັນແຕ່ເຈົ້າບ່າວ ງານແຕ່ຄົນເດີນລາວ ງານແຕ່ຄົນເດີນ ພໍ່ກະເທີນກໍບໍ່ທັນໄດ້ໃຊ້ໜີ້ ໃຊ້ແດ່ກໍບໍ່ທັນໄດ້ເງິນ ຈັກໜ້ອຍກໍໃຊ້ເລີຍ. ໄມ່ ອ້າຍ ອັນນີ້ຮຽນກັບ ຜູ້ໃດເຫັນເຈົ້າສາວເອີ້ນມາເລີຍ. ຕອນນັ້ນຫັ້ນ ແນ່ ເຮົາເປັນແຖວກັນ ບາດນີ້ ບໍ່ເປັນຫຍັງອ້າຍ ນ້ອຍ ເຈົ້າບໍ່ເປັນຫຍັງອ້າຍ ໂຮງຮຽນເລີຍ. ຈັກໜ້ອຍນ້ອງຈັດໃຫ້ ແມ່ນ ຈັກໜ້ອຍນ້ອງຈັດໃຫ້ອ້າຍຄືເກົ່າ. ເອົາອີ່ຫຼີເນາະ ແຕ່ວ່າຊ່ວງນີ້ບໍ່ໃຫ້ເຈົ້າສາວ ບໍ່ຕ້ອງເສຍໃຈ. ຢ້ານມັນບໍ່ແມ່ນຄວາມຈິງນະ. ອີ່ຫຼີ. ໂອ້ ເອົ້າ ເຈົ້າ ໃຫ້ເຈົ້າບ່າວເຈົ້າສາວມາເດີອ້າຍເດີ ມາ ກັບເຊຍວົງອະ. ບໍ່ ນ້ອງຊາຍໃຫ້ຈັບມືກັບສາວ ບໍ່ແມ່ນຂອບໃຈ ຈັບມືກັບນ້ອງຊາຍກ່ອນບາດນັ້ນ ບໍ່ແມ່ນຈັບມືກັບນ້ອງຊາຍ ຈັບມືກັບອ້າຍ ດຽວກັນ ບາດນີ້ ເຫັນບໍ່? ບາດນີ້ສາວພອງຫັ້ນ ເອົາ ພີ່ນ້ອງເພິ່ນເສຍໃຈ ໄດ້ໃຈພີ່ນ້ອງ ເສຍໃຈບ່າວໄກ່ ຍັງນ້ອຍໆ ໄດ້ໃຈບ່າວໄກ່ ເສຍໃຈພີ່ນ້ອງ ເຫັນບໍ່? ຈັ່ງຊີ້ລະບໍ່ຢາກເປັນຄົນ ບາດດຽວນີ້ໃຫຍ່ເປັນສາວຈົນບໍ່ຈື່ ນາງແຕ່ງຄົນຈົນຫຼານຈັດໃຫ້ ສາວຝຣັ່ງກໍຄືກັນເດ້ ເຈົ້າບ່າວເຈົ້າສາວມາແລ້ວ ທີມງານເຈົ້າບ່າວເຈົ້າສາວ ມາເດີ ເອົ້າ ສະໄໝອັນນັ້ນຂ້ອຍຮຽນຫັ້ນກັບເສຍວົງຫັ້ນ ຄົນນີ້ບໍ່ທັນໄດ້ເຂົ້າໂຮງຮຽນ ເຈົ້າບ່າວເຂົາສົ່ງເມືອນີ້ ພີ່ນ້ອງເພິ່ນຊິເອົາ ຄັນອາຍເພິ່ນບໍ່ຈັບມືນຳນ້ອງຊາຍ ນ້ອງກໍຄືກັນ ໂອເຄ ປໍ 1 ຢູ່ ດົນຕີ ຜູ້ນີ້ແຮງຮ້າຍ ຜູ້ນີ້ນີ້ ອີຫຍັງ ເສຍວົງຫັ້ນຍັງເຈຍນີ້ ອ້າຍຢາກກິນຂະໜົມ